the sis. ຮັລໂຫຼ ສະບາຍດີ. ມື້ນີ້ Zap the Sis ເນາະ ເປັນໂປຣເຈັກນ້ອຍໆຂອງເຮົາ ກໍຄືເປັນໂປຣເຈັກທີ່ວ່າເຮົາຢາກ encourage ໃຫ້ຄົນເນາະ ໃຫ້ມີຄວາມສຸກກັບການໃຊ້ຊີວິດຫຼາຍຂຶ້ນ ແລ້ວກໍໃຫ້ຊີວິດຫັ້ນນະມີຄຸນຄ່າຫຼາຍຂຶ້ນ. ມື້ນີ້ເຮົາມີແຂກ ຊື່ວ່າແຂກມາຢູ່ນຳເຮົາເນາະ. ດຽວໄປຮູ້ຈັກກັບເພິ່ນກັນເລີຍ. ໃສ່ເອຟເຟັກ ໃສ່ເອຟເຟັກຕໍ່. ໃຫ້ແຂກແນະນຳຕົວເອງເປັນທາງການເລີຍວ່າ ຄັນພາສາອັງກິດເຂົາເຈົ້າເອີ້ນວ່າ describe yourself ເນາະ. ແມ່ນ ຈັດການເລີຍ. ບໍ່ແມ່ນພາສາລາວ. ພາສາລາວເລີຍ. ຊື່ພາທິບ ວົງມົນທາເນາະ ຮຽນຈົບປະລິນຍາໂທມາແຕ່ປັກກິ່ງ. ເອົ້າ ແມ່ນລະ? ແມ່ນລະ. ໂອ້ ຈົບປະລິນຍາຕີ ປະລິນຍາຕີໄອທີຢູ່ສຸດສະກະເນາະ. ຫຼັງຈາກຈົບມາກະໄດ້ສອນຢູ່ຫັ້ນປະມານເກືອບປີ ແລ້ວກະໄດ້ທຶນການສຶກສາຂອງ CSC ຂອງກະຊວງການຄ້າຈີນ ໄປຮຽນໂທຢູ່ຈີນ ພໍປີໜຶ່ງກະຈົບຈີນມາ ກະໄດ້ໂອກາດມາເຮັດວຽກຢູ່ດີເທັມ. ຄ່າວໆ ກໍປະມານນັ້ນ ປະມານນັ້ນ. ບໍ່ທຳມະດາ ບໍ່ທຳມະດາ. ມັກໄອທີບໍ່? ໜ້າຈະເປັນອັນທີ່ສັ່ງໜ້ອຍທີ່ສຸດແລ້ວນະ. ມັນບໍ່ມັກຫຍັງເລີຍ. ກໍຊິປະມານນັ້ນ. ເຮົາກໍເລືອກອັນທີ່ແບບ ອັນນີ້ສັ່ງໜ້ອຍສຸດ ພັດກໍມາຖືກທາງຫັ້ນນະ. ຈົນແບບເຮົາຮຽນໄປມັນໂອເຄກັບເຮົາ ກໍໄດ້ໂອກາດໄປສອນ ໄປແຂ່ງຫຸ່ນຍົນຢູ່ມາເລຊີ້. ວ້າວ ເປັນໂຣບອດຫວາ? ແມ່ນລະ ຫຸ່ນຍົນຕີກັນຕອນປີ 2014 ກໍເປັນຕົວແທນກັບໂຮງຮຽນໄປແຂ່ງຢູ່ພຸ້ນ. ອໍ ອັນນີ້ຈຶ່ງເປັນເຫດຜົນໃຫ້ຮູ້ຈັກກັນນິການຳບໍ່? ກະ insert ຮູບກັນນິກາຂຶ້ນມາຕອນນີ້. ກະຮູ້ຈັກກ່ອນໜ້ານີ້ແລ້ວ ເພາະວ່າໃນກຸ່ມ ລາວເປັນອັນນັ້ນ ລາວຊື່ຊັມເມີ ລືມ ກັນນິກາ ກຸ້ງ ຊັມເມີ ມັນມີຫຼາຍຊື່ໃນແຕ່ລະທ້ອງຖິ່ນ. ແຂກ ແບບແຂກທຸກມື້ນີ້ນີ້ນະ ຕອນຍັງນ້ອຍເປັນແນວໃດ? ແບບຊີວິດຕອນຍັງນ້ອຍ ຈື່ຢູ່ບໍ່ລະ? ຈື່ຢູ່ເນາະ ຈື່ ຈື່. ຄືຕອນຍັງນ້ອຍເນາະ ກະຄືໂດຍພື້ນຖານແລ້ວບໍ່ໄດ້ເປັນຄົນວຽງຈັນ ເປັນຄົນຕ່າງແຂວງ ຄົນປາກເຊ ໂອ້ ຄົນໃຕ້ຈຳປາສັກ. ຄົນປາກເຊບໍ່? ແມ່ນ ເວົ້າແທ້ຕາຍເພາະ ແຕ່ເນື່ອງຈາກມາຢູ່ແຕ່ນ້ອຍ ເລີຍເວົ້າໄດ້ສອງສຳນຽງ ວຽງກໍໄດ້ ປາກເຊກໍໄດ້. ໂອ້ ສະໜາມ ສັກຫຼາຍ ສັກຫຼາຍ ສັກຫຼາຍ. ອັນນີ້ກໍ FM ອັນນີ້ກໍລູກໄທໃຕ້ ລູກໄທໃຕ້. ແມ່ນ ແມ່ນ ພໍ່ມາແຕ່ປາກເຊຄືກັນ ແຕ່ວ່າມາຢູ່ວຽງຈັນ. ແມ່ນລະ ກໍມາຢູ່ຕອນ ມ.4 ມາຮຽນ ມ.ປາຍຢູ່ນີ້ ຮຽນຢູ່ ມສ ວຽງຈັນ ປີແລກ. ອໍ ແປວ່າເວົ້າພາສາຝຣັ່ງກໍໄດ້. ໂອ້ ສ່ຳນັ້ນລະ. ໂອ້ ໂຮງຮຽນແບບພູມໃຈ. ຕອນໜຶ່ງມີໂອກາດໄດ້ລົມກັບແຂກເນາະ ແລະ ຮູ້ສຶກວ່າ ເປັນຫຍັງແຂກຄືເປັນຄົນສະບາຍໆແທ້ ເພາະວ່າເຮັດວຽກບ່ອນດຽວກັນ ໄປກິນເຂົ້ານຳກັນ ແລ້ວຮູ້ສຶກວ່າເວລາທີ່ມາລົມກັບລາວ ອີ່ຫຍັງມັນກໍແບບວ່າສະບາຍໄປເບິດ ອີ່ຫຍັງກໍງ່າຍໄປເບິດ ແລ້ວກໍເລີຍແບບກະຖາມກັນຢູ່ວ່າ ອີ່ຫຍັງຄືໃຈງ່າຍແທ້? ບໍ່ແມ່ນໃຈງ່າຍເດີ ແບບນັ້ນ ແບບເປັນຄົນງ່າຍໆກັບຊີວິດຊີ້ນະ ເພາະວ່າມີຄົນມານຳ ກໍເລີຍແບບວ່າ ເອົ້າ ແປກເນາະ ແລ້ວລາວກໍເວົ້າຂຶ້ນມາວ່າ ເອົ້າ ເປັນຫຍັງຕ້ອງເຮັດໃຫ້ມັນຍາກ? ເປັນຫຍັງທີ່ເປັນແບບວ່າຈຸດປ່ຽນຂອງຊີວິດແຂກ ທີ່ວ່າເຮັດໃຫ້ແຂກແບບວ່າປ່ຽນທັດສະນະຄະຕິ ປ່ຽນຄວາມຄິດ ແບບວ່າປ່ຽນຈາກຄົນເກົ່າມາເປັນຄົນໃໝ່ທີ່ວ່າມີຄວາມສຸກກັບການໃຊ້ຊີວິດຫຼາຍ. ອັນນີ້ຢາກໃຫ້ແຂກເວົ້າຕື່ມແດ່ວ່າເປັນຫຍັງຄືຄິດແນວນີ້ ເປັນຫຍັງ? ແຕ່ຊ່ວງຮຽນແຫຼະ ຈື່ໄດ້ປະມານ ມ.7 ບໍ່ຮູ້ປີໜຶ່ງນີ້ແຫຼະ ເຄີຍແບບ ເຄີຍເປັນໄຂ້ຍຸງ ແລ້ວຊິຕາຍ ໄຂ້ຍຸງມາເລເຣຍນະ ມັນມີເຊື້ອທຸກໆ 5-6 ປີ ມັນຈະລູບມາຮອບໜຶ່ງຊີ້ນະ. ໂອ້ ແລ້ວຮອບນັ້ນມັນເປັນລູບແຮງສຸດ. ໂອ້ ແປວ່າເປັນມາດົນແລ້ວ. ແມ່ນລະ ມັນແບບ 6 ປີມັນຈະໄຂ້ເທື່ອໜຶ່ງ ແຕ່ແບບສຸດໆກໍມີແຕ່ຊັອກຫັ້ນນະ. ແຕ່ຮອບນີ້ແບບໄປໂຮງໝໍແລ້ວ ເຂົາກໍຈົນແບບວ່າ ດຽວກໍຕາຍແລ້ວຊີ້ຫັ້ນນະ. ແລ້ວຕອນທີ່ນອນຢູ່ຕຽງຊີ້ນະ ແລ້ວໝໍກໍຈະແບບຍ່າງມາວ່າ ຈັ່ງໃດກໍບໍ່ລອດແລ້ວເດີຜູ້ນີ້. ແມ່ກໍຊື້ປີ້ຍົນມາແຕ່ໃຕ້ຮຽບຮ້ອຍແລ້ວ ກຽມມາແລ້ວ ຈັ່ງມາເຜົາຢູ່ນະ. ແມ່ນລະ ຂີ່ຍົນຂຶ້ນມາເບິ່ງເລີຍຫັ້ນນະ. ແລ້ວກໍແບບນອນຢູ່ຕຽງ ແລ້ວກໍຄິດວ່າ ເຮີ້ຍ ກູເຮັດເຫຍຫຍັງວະຫັ້ນນະ. ປະມານນີ້ ແບບຊີວິດກໍບໍ່ທັນໃຊ້ຊ້ຳ ທະເລກໍບໍ່ທັນເຫັນ ຫິມະກໍບໍ່ທັນເຫັນຊີ້ນະ. ຕອນນັ້ນບໍ່ທັນໄປຈີນເນາະ. ແມ່ນໆ ຍັງ ຕອນປີໜຶ່ງ ບໍ່ ກໍ ມ.7 ນີ້ແຫຼະ ມັນດົນ ກໍນອນ ມີເວລາຄິດກັບຕົວເອງແລ້ວ. ແຕ່ຕອນນັ້ນແບບໝໍ ຕາມທີ່ໝໍ ແລະ ເອື້ອຍເວົ້າຫັ້ນ ແມ່ນໂຕບວມໄປແລ້ວ. ແມ່ນລະ ກຽມລະຫັ້ນນະ. ແລ້ວກໍແສບ ນັ່ງຫາຍໃຈກໍແສບຊີ້ນະ ແສບເບິດຕົນເບິດໂຕ. ແລ້ວກໍຄິດວ່າ ອ້າວ ຊິຕາຍແລ້ວຫວາ ບໍ່ທັນເຮັດຫຍັງຊ້ຳ. ແຟນກໍບໍ່ທັນມີ ຕອນເຊົ້າ ແຟນກໍບໍ່ມີ Hashtag forever alone. ບໍ່ Die alone. ບໍ່ ບໍ່ ຍັງ ຍັງ. ໂອເຄ. ແຟນກໍບໍ່ມີ ວຽກກໍບໍ່ມີ ອີ່ຫຍັງກໍບໍ່ທັນເຮັດ. ເພາະວ່າກ່ອນໜ້າທີ່ວ່າແຂກຈະເກີດເລື່ອງລາວນີ້ແມ່ນບໍ່ໄດ້ໃຊ້ຊີວິດເທົ່າທີ່ຄວນ ແມ່ນບໍ່? ແມ່ນ. ຮູ້ສຶກວ່າແບບບໍ່ໄດ້ເຮັດຫຍັງຫຼາຍ. ນັ້ນແຫຼະ ຊິເຮັດຫຍັງກໍແບບວ່າ ເຮີ້ຍ ຄັນຊິໄປຫຼິ້ນກໍຄືວ່າ ແມ່ນ ແມ່ນແຫຼະ ເຮີ້ຍ ບໍ່ທັນຮອດໄວທີ່ບອກ ເຮົາຍັງຫາເງິນບໍ່ໄດ້ ບໍ່ຟ້າວໄປຫຼິ້ນຊະ. ຄັນວ່າຊິເຮັດນັ້ນເຮັດນີ້ກໍ ເອີຍ ແລ້ວຄ່ອຍເຮັດນຳຫຼັງກໍໄດ້ຫັ້ນນະ. ແລ້ວຫຼັງຈາກມື້ນັ້ນຄືທຸກຢ່າງປ່ຽນເລີຍ ດຽວນີ້ ດຽວນີ້ ດຽວນີ້ເລີຍ. ແມ່ນບໍ່? ແມ່ນລະ. ແບບວ່າຄ້າຍໆກັບວ່າຢາກເຮັດຫຍັງແບບຈະຊື້ເລີຍ. ແມ່ນ. ແມ່ນໆ. ເຮົາຢາກເຮັດຫຍັງເນາະ ຄືແຕ່ກີ້ເຮົາແຮງ ເຮົາກໍແບບ ເອີຍ ເສຍດາຍນັ້ນ ເສຍດາຍນີ້ ຄານັ້ນຄານີ້ ແບບ ກະຢ່າມັນຊະ ກໍຄືຄ້າຍໆຄືເຮົາປອບໃຈຕົວເອງຫັ້ນນະ. ແຕ່ຄັນຢາກເຮັດຫຍັງ ກໍລອງເຮັດເບິ່ງ ກໍຊິເປັນຫຍັງ ເຮັດມາແລ້ວມັນກໍແບບ ມັນໂລ່ງ. ແຕ່ບໍ່ໄດ້ກໍຮຽນຮູ້ເນາະ ເລື່ອງລາວຂອງແຂກກໍເຮັດໃຫ້ແບບຮູ້ສຶກໄດ້ວ່າ ແບບຊີວິດມັນສັ້ນອີ່ຫຼີ. ແລະສັ້ນຂອງແຕ່ລະຄົນກໍບໍ່ຄືກັນ. ແມ່ນ. ແລ້ວເຮົາກໍບໍ່ຮູ້ອີກວ່າແບບວ່າ ມື້ໃດຈະເປັນມື້ຂອງເຮົາຊີ້ນະເນາະ. ເພາະວ່າມີຄຳໜຶ່ງທີ່ແຂກເວົ້າໄວ້ ແມ່ນບອກວ່າໃຊ້ຊີວິດແບບໃຫ້ວ່າ ມື້ນີ້ເປັນມື້ສຸດທ້າຍ. ກໍໝາຍຄວາມວ່າແຕ່ລະມື້ຕ້ອງມີຄວາມສຸກ ຕ້ອງໄດ້ເຮັດໃນສິ່ງທີ່ຕົວເອງເຮັດຕະຫຼອດ. ແມ່ນລະ ຄືຕື່ນມາແບບ ມື້ນີ້ຢາກເຮັດຫຍັງຕ້ອງໄດ້ເຮັດຊີ້ນະ. ແຕ່ກໍບໍ່ແມ່ນວ່າສຸດທ້າຍແທ້ວ່າໄປຖອນເງິນທັງໝົດທີ່ມີມາໃຊ້ຫັ້ນນະ ກໍແບບ ບໍ່ແມ່ນ ເຜື່ອໆຢູ່ ແຕ່ກໍແບບ ໃຊ້ໃນສ່ວນຂອງມື້ນີ້ໃຫ້ໄດ້ດີທີ່ສຸດນະ. ແມ່ນວ່າບໍ່ຢ້ານມື້ອື່ນຕາຍ ຖອນມາ ຄັນມື້ອື່ນບໍ່ຕາຍມາ ບໍ່ມີເງິນໃຊ້ກໍເລື່ອງໃໝ່ນະ. ກໍຕ້ອງບໍລິຫານເລື່ອງນີ້ດີໆນຳ. ແຕ່ກໍພະຍາຍາມເຕັມທີ່ກັບສິ່ງທີ່ເຮົາໄດ້ເຊັດໄວ້ນະ. ແມ່ນໆໆ ເປັນເລື່ອງທີ່ດີ. ແລ້ວຊີວິດຮູ້ສຶກວ່າມັນກໍປ່ຽນຫຼາຍຂຶ້ນບໍ່? ແມ່ນ. ປ່ຽນຫຼາຍຂຶ້ນ ແບບໂດຍສະເພາະຮູ້ສຶກວ່າມີຄວາມສຸກກັບຊີວິດ. ແມ່ນ ເລີ່ມມີຄວາມສຸກ ແບບຄືຄ້າຍໆຄືຕອນໄປຢູ່ຈີນກະໄດ້ຢູ່ກັບຕົວເອງຫຼາຍນະ. ເຮົາກໍເລີ່ມນັ່ງລົງກັບຕົວເອງ ບໍ່ຈະແຮງໆເລີຍ. ແຕ່ແບບ ໂອເຄ ມັນກະໄດ້ບົດຮຽນນຳເປັນແຕ່ລະຊ່ວງ ແຕ່ລະຊ່ວງ. ຄືຊ່ວງໜຶ່ງກໍເປັນໂລກແຄສາຍຕາຄົນອື່ນ. ແບບ ເຮີ້ຍ ເຮັດນີ້ເຮັດນັ້ນ ເຮົາກໍແບບຍັງແບກ ຄ້າຍໆ ຄືມັນຈະເປັນຊ່ວງທີ່ກ່ອນຈະໄຂ້ນຳຫັ້ນນະ. ແມ່ນ ເຮົາຕ້ອງແຄຢູ່ ແຄຄົນໃນຄອບຄົວ ແມ່ນແລ້ວ ແລ້ວຄົນທີ່ເຮົາຮັກ ແລ້ວກໍໂຕເຮົາ. ສ່ວນຄົນອື່ນເຂົາບໍ່ເຄີຍແມ້ກະທັ່ງໃຫ້ເງິນ ຫຼື ອີ່ຫຍັງນຳຫັ້ນນະ ແລ້ວເຂົາມາເວົ້າຈັ່ງຊີ້ ແລ້ວເຮົາຊິໄປແຄຄຳເວົ້າຫຍັງ ຂະເຈົ້າຊິເວົ້າໃຫ້ ແລ້ວເວລາທີ່ໄດ້ຍິນຄຳວ່າຂະເຈົ້າ ຂະເຈົ້າລະແມ່ນໃຜ ມາລົມກັນດູ ຂະເຈົ້າຊິເວົ້າໃຫ້ ເຮີ້ຍ ໃຜຂະເຈົ້າ ປະມານນີ້. ໄດ້ຂໍ້ຄິດຈາກແຂກຫຼາຍເນາະ ໂດຍສະເພາະສິ່ງທີ່ແຂກໄດ້ເວົ້າວ່າ ໃຊ້ຊີວິດໃຫ້ເປັນຄືກັນກັບວ່າມັນເປັນມື້ສຸດທ້າຍຂອງເຮົາເນາະ ເພາະວ່າມັນຈະຊ່ວຍຫຼາຍເນາະ ມັນຈະເຮັດໃຫ້ເຮົາຮູ້ຄຸນຄ່າຂອງຊີວິດຫຼາຍຂຶ້ນ ຮູ້ຄຸນຄ່າຕົວເອງຫຼາຍຂຶ້ນ ແລ້ວຈະເຮັດໃຫ້ເຮົາໄດ້ລົງມືເຮັດໃນສິ່ງທີ່ເຮົາມັກຫັ້ນນະ. ແມ່ນ. ອີ່ຫຼີ ໄປຈາກເທື່ອ ເພາະວ່າເຮົາມີເກມມາໃຫ້ຫຼິ້ນ. ເກມຫຍັງ ເກມຫຍັງ? ສຳລັບເກມກໍຈະເປັນຄຳຖາມເນາະ ທີ່ຈິງຈະມີຫ້າຄຳຖາມ ເລືອກຕອບສາມຄຳຖາມກໍໄດ້ເນາະ. ໂອເຄ. Success. ກໍຕ້ອງໄດ້ພ້ອມຫັ້ນແຫຼະ ກໍນັ່ງຈໍກັນບາດນີ້ ເຈ້ຍກໍສະບັດໃສ່ໜ້າ. ມີຄວາມຮູ້ສຶກຢ້ານກັບຄຳຖາມ. ຈະມີສີເນາະ ມັນຈະມີອີກກ່ອນຊະ. ສີບົວຊະ ເຮົາມີຄວາມຮັກ. ໂອ້ຍ ອີ່ຫຍັງ? ຖ້າເລືອກໄດ້ຕະຫຼອດຊີວິດນີ້ ຈະເລືອກຫຍັງລະຫວ່າງບໍ່ສະຫົວຕະຫຼອດຊີວິດກັບບໍ່ຖູແຂ້ວຕະຫຼອດຊີວິດ? ບໍ່ສະຫົວຊະ. ເຫດຜົນ ເຫດຜົນ. ເພາະວ່າແຂ້ວເຮົາຕ້ອງໄດ້ລົມກັບຄົນອື່ນ ເຮົາອ້າປາກໄປສະບາຍດີ ແບບຄັນເຂົາເປັນລົມເດ້ ມັນກໍແບບ ກໍຫົວບໍ່ສະ ເຮົາສຸດໆ ກໍມີແຕ່ແຖຫົວຖິ້ມແລ້ວກໍແລ້ວຊີ້ນະ. ແຖຫົວຖິ້ມ ແຖຫົວຖິ້ມ. ວ່າ ເພາະວ່າ ເອົາ ຄື ເຮັດໄດ້ແບບທີ່ວ່າ ໂອເຄ ຕົວນີ້ມີສາລະນະ ມີສາລະ. ສຳລັບຕົວເອງແລ້ວ ຄິດວ່າຕົວເອງເປັນລີດເດີ ຫຼືວ່າຟອລໂລເວີ? ກໍ ຄັນສຳລັບຕົວເອງ ຄັນຊີວິດສ່ວນຕົວກໍຕ້ອງເປັນລີດເດີ. ແຕ່ຕອນນີ້ຍັງເປັນຟອລໂລເວີຢູ່ ເພາະວ່າເຮົາຍັງອ່ອນປະສົບການ. ກໍຕ້ອງໄປເປັນຟອລໂລເວີຄົນທີ່ເກັ່ງຊີ້. ແລ້ວໃນມື້ໜຶ່ງ ອີກບໍ່ດົນດອກ ກໍຊິປະມານ 3-5 ປີ ເຮົາກໍຢາກເປັນລີດເດີຂອງຕົວເອງໃນທຸກດ້ານ. ແຕ່ຊ່ວງນີ້ເຮົາເປັນແຄ່ໃນດ້ານໃຊ້ຊີວິດ ແຕ່ດ້ານວຽກດ້ານງານ ເຮົາກໍຕ້ອງເອົາປະສົບການຫຼາຍໆກ່ອນ ເພື່ອໃຫ້ຫຼີກລ່ຽງຄວາມຜິດພາດໃຫ້ໄດ້ຫຼາຍທີ່ສຸດ. ແມ່ນ ແບບຂອງແຂກໃນນີ້ກໍຊິແມ່ນຄວາມໝາຍວ່າລາວກຳລັງຮຽນຮູ້ຢູ່ ລາວເປີດຮັບໃນການທີ່ວ່າຮຽນຮູ້ ລາວຈຶ່ງເອີ້ນຕົວເອງວ່າເປັນຟອລໂລເວີ ເພາະວ່າລາວບໍ່ຢາກຈະຢຸດ ແມ່ນບໍ່? ແມ່ນລະ ຢາກຮຽນ. ມີສາລະ ສາລະ. ເອົາສີຫຍັງອີກ? ສີສົ້ມ. ສີສົ້ມອະ ເວົ້າສົ້ມອ່ອນ. ບໍ່ມີ ບໍ່ມີເນາະ. ຈົ່ງເລົ່າເລື່ອງທີ່ຂາຍໜ້າທີ່ສຸດ. ໂອ້ຍ ຕາຍແລ້ວ ຫຼາຍເລື່ອງເລີຍ. ເລື່ອງນັ້ນກໍໄດ້ ໄປ ຂາຍເລື່ອງໜຶ່ງ ຕອນ ປ.5 ຊີ້ ແບບແຕ່ກີ້ຢູ່ປາກເຊເນາະ ໂຮງຮຽນມັນກໍຄ່ອນຂ້າງຈະການດານຊີ້ນະ. ແລ້ວຕອນນັ້ນຮຽນຢູ່ຊີ້ ແລ້ວອາຈານກໍບອກວ່າ ເອົາ ໃຜໄລ່ເລກໄດ້ກ່ອນລະໄດ້ຄະແນນ. ດ້ວຍຄວາມຮັກໃນການຮຽນ ກໍເລີຍເຮັດໃຫ້ຕັ້ງໃຈເຮັດ. ແລ້ວກໍ ອັນ ແລ້ວກໍວ່າຊິໄປຫ້ອງນ້ຳນຳໝູ່ກໍແລ້ວ ມັນແລ້ວ ແລ້ວຄົນໜຶ່ງເນາະ ເອົາຫ້າຄົນ ໄປຫາຮຽນຕໍ່ ແລ້ວໃນທີ່ສຸດວຽກກໍບໍ່ແລ້ວ ຍ່ຽວກໍແຕກ ໄຫຼລົງເລີຍ. ແລ້ວແບບ ຕ້ອງໄດ້ຖ້ານັ່ງ ໃຜທີ່ວ່ານັ່ງຫຼັງຫ້ອງເດ້ ຖ້າທຸກຄົນເມືອ ເຮົາຄ່ອຍເມືອ ເພາະຖ້າໜາວຮຽນຖ້າໄປກ່ອນ. ໂອເຄ ຖືວ່າເປັນເລື່ອງທີ່ປະທັບໃຈ ໄດ້ຮຽນຮູ້ຫຍັງຈາກເລື່ອງນັ້ນ? ຖ້າແບບບໍ່ຄວນຫັກໂຫມເນາະ ເພາະວ່າຈະເສຍທັງສອງ. ແມ່ນໆໆ ໆ ເລືອກທາງໃດທາງໜຶ່ງ. ເຮົາ ທີ່ຈິງເຮົາເຫຼືອສອງຄຳຖາມ. ແລ້ວຖາມມາຊິ ນັ້ນເຮົາກໍໄດ້ ຖາມມາເລີຍເນາະ. ໄດ້ໆ ຄຳຖາມສຸດທ້າຍ ຖ້າວ່າສາມາດເລືອກຊື່ຕົນເອງໄດ້ໃໝ່ ຢາກຊື່ວ່າຫຍັງ? ຊື່ຫຍັງວະ? ຊື່ແຂກ ບໍ່ ເອື້ອຍແທ້ໆນີ້ກໍຊື່ເບ ນ້ອງກໍຊື່ໂອລີ ນ້ອງຊາຍຫຼ້າກໍຊື່ແຈັກກີ້. ມັນກໍໄປຖາມແມ່ວ່າ ເປັນຫຍັງຕ້ອງຊື່ແຂກ? ແຂກ ແຂກ ແບບ ເຮີ້ຍ ແລ້ວເຫດຜົນລາວບອກງ່າຍໆ ຕອນນ້ອຍໆຄິ້ວດົກ ໜ້າເປັນຄົນແຂກ ກໍເລີຍເອີ້ນແຂກ ແລ້ວເຫຼືອແຂກມາ ແຂກມາ ແຂກໄດ້ມາ ແຂກຄົນຫຼືແຂກນີ້ ແບບ ເອີຍ ສັບສົນວຸ່ນວາຍ ແລ່ນ ກໍຊິປະມານນັ້ນ. ຢາກຊື່ຫຍັງ? ຢາກຊື່ຫຍັງ? ຢາກຊື່ ຊິໃຫ້ ຖ້າເອົາຊື່ນີ້ເນາະ ກັບໄປຫ້ອງການ ຊິເອີ້ນຊື່ນີ້ໝົດທິດ. ໂອ້ ຕີເລີນເຈຍ ຕີເລີນເຈຍ ແປວ່າຫຍັງ? ບໍ່ ຄືເປັນອັນຊື່ຂອງອັນໃນໜັງຈີນນັ້ນແຫຼະ ເຮົາມັກເບິ່ງໜັງຈີນ ໜັງກຳລັງພາຍໃນ ແຕ່ອັນເຈຍກໍເບິ່ງໄດ້ ແບບກໍໄດ້ທຸກສາຍຊີ້ ຄ້າຍໆຄືລາວເປັນຄົນສືບຄະດີໃນພະລາຊະວັງຈີນຫັ້ນນະ ດັງໆ ຄ້າຍໆຄືຈັນເຈົ້າເລີຍ ແຕ່ຕົວນີ້ຈະເປັນເລື່ອງຂອງເລື່ອງສືບຄະດີເທົ່ານັ້ນ. ອຸ້ຍ ຕີເລີນເຈຍ ຕີເລີນເຈຍ ເລີນ ເລີນ ຕີເລີນ ໂອ້ຍ ທິດໜຶ່ງຂອງການຢູ່ເດີ. ເອີ ອັນນັ້ນລະກໍຄືທັງໝົດຂອງຄຳຖາມຂອງເຮົາ ຕົບມືຊົມເຊີຍ. ເພີ່ມເຕີມແຂກ ໃນຖານະທີ່ວ່າເປັນແຂກມື້ນີ້ ແຂກ ແຂກມີຫຍັງຢາກຈະຝາກບໍ່? ບອກວ່າເຮົາບໍ່ຮູ້ດອກວ່າເຮົາຊິຢູ່ຮອດມື້ໃດ ກໍມີແຕ່ໃຊ້ຊີວິດໃຫ້ເຕັມທີ່. ອັນ ຈື່ໃນມື້ນີ້ ຄັນສົມມຸດວ່າເຮົາຜິດພາດເລື່ອງໃດ ກໍຄວນໃຫ້ອະໄພຕົວເອງ. ເພາະວ່າ ຄັນເຮົາຍັງບໍ່ໃຫ້ອະໄພຕົວເອງ ແລ້ວເຮົາຊິຄາດຫວັງໃຫ້ຄົນອື່ນໃຫ້ອະໄພເຮົາຈັ່ງໃດຊີ້ນະ? ກໍຄືຕ້ອງໃຫ້ອະໄພ ແລ້ວກໍໃຊ້ຊີວິດຢ່າງມີຄວາມສຸກຫັ້ນແຫຼະ. ວ້າວ ກໍຊິປະມານນັ້ນ. ຕອນນີ້ເນາະ ກໍຕ້ອງຂໍຂອບໃຈແຂກທີ່ຊື່ວ່າແຂກ ແຮັຊແທັກ ແຂກທີ່ຊື່ວ່າແຂກຂອງເຮົາໃນມື້ນີ້ເນາະ ທີ່ວ່າແບບວ່າເພິ່ນໃຫ້ໂອກາດເຮົາ ເພິ່ນມາແຊປະສົບການຂອງເພິ່ນ ເພາະວ່າເພິ່ນເອງກໍຄິດວ່າຢາກອິນສະປາຍຄົນອື່ນຄືກັນແມ່ນບໍ່? ແມ່ນລະ ໃຫ້ຄົນອື່ນແບບໄດ້ຮູ້ສຶກວ່າ ເອີ ຢາກເຮັດຫຍັງເຮັດເລີຍ ແລ້ວກໍ ແມ່ນ ໃຊ້ຊີວິດໃຫ້ມັນມີຄຸນຄ່າຫຼາຍຂຶ້ນ ກໍຕ້ອງຂອບໃຈແຂກ ຕົບກັບຂຽດ ເນາະ. ສຳລັບຄົນທີ່ເບິ່ງເຊັ່ນດຽວກັນ ກໍຂອບໃຈທີ່ວ່າຕິດຕາມແຊນແນວຂອງເຮົາ ແລ້ວກໍມາເບິ່ງເນາະ ແລ້ວກໍຖ້າສົມມຸດວ່າມັກ ກໍກົດໄລ ກົດແຊໃຫ້ເຮົາແດ່ ແລ້ວກໍຕິດຕາມເນາະວ່າ ສຳລັບຄລິບໜ້າເນາະ ທີ່ວ່າມັນເປັນຄລິບຂອງໂປຣເຈັກນ້ອຍໆຂອງເຮົາຕົວນີ້ ແມ່ນເຮົາຊິໄປເອົາເລື່ອງລາວຂອງໃຜມາອີກເນາະ ຊິໄປຂຸດໃຜມາ ຊິໄປເຜົາໃຜອີກ ບໍ່ແມ່ນ ບໍ່ແມ່ນ ຄົນລະລາຍການ ອາດຈະມີລາຍການນັ້ນບໍ່ເນາະ ກະຕິດຕາມກັນເບິ່ງເນາະ ແລ້ວກະຄອມເມັນມາວ່າຄິດຈັ່ງໃດເນາະ ກັບສິ່ງທີ່ວ່າແຂກທີ່ຊື່ວ່າແຂກຄົນນີ້ໄດ້ເວົ້າໄປເນາະ ວ່າໃຊ້ຊີວິດໃຫ້ມັນເປັນຄືວ່າເປັນມື້ສຸດທ້າຍເນາະ. ຄັນສົມມຸດວ່າໃຜມີເລື່ອງລາວທີ່ກ່ຽວຂ້ອງກັບແບບນີ້ຄືກັນ ກໍສາມາດແຊໄດ້ໃຕ້ໂພສເນາະ. ເອົາເປັນວ່າມື້ນີ້ເຮົາກໍຕ້ອງໄດ້ລາໄປກ່ອນ ບາຍບາຍ. I'll see you. Sup the sis. ແລ້ວກໍອີກອັນໜຶ່ງ ເຫັນແຂກ ຮູ້ສຶກວ່າແຂກແບບມີຄວາມສຸກທີ່ວ່າເຫັນມັນເອົາແອວວ່າເປັນຖ່າຍຮູບນຳ. ແມ່ນ ນີ້ອັນໃໝ່ເລີຍ ກິດຈະກຳໃໝ່. ແລ້ວເວລາທີ່ເຮົາຖ່າຍຮູບຊີ້ນະ ຄືແບບເຂົາຍິ້ມໃສ່ກ້ອງຢູ່ ຄືມີຄົນຍິ້ມໃຫ້ເຮົາຕະຫຼອດເວລາ ແລ້ວມັນແບບຄືໄດ້ພະລັງຊີ ຊີວິດມາເນາະ. ສະຫຼຸບເນາະ ເປັນຄົນເຫງົາ ເຫງົາ ກໍເລີຍຕ້ອງການໃຫ້ຄົນມາຖ່າຍຮູບນຳ ກໍຈະໄດ້ຍິ້ມໃສ່ ແລ້ວກໍຈະແບບວ່າ ປະມານນັ້ນ. ບໍ່ເນາະ ທີ່ຈິງແບບຄວາມສຸກຂອງຊີວິດຄົນເຮົາມັນກໍແບບເກີດຂຶ້ນຈາກແບບນ້ອຍໆ ຄວາມສຸກທີ່ມັນຫາໄດ້ຈາກງ່າຍໆເລີຍ ແບບທຸກຄົນເນາະ. ທີ່ເຮົາຄິດບວກສຳຄັນແມ່ນຈິດໃຈ ເຮົາຕ້ອງຄອນໂທຣນຕົວເອງໃຫ້ໄດ້ກ່ອນຊີ້.